ບ້ານສຸດທ້າຍຂອງທາງທີ່ເຂົ້າມາໂຮງໝໍນ້ອຍຖິ່ນອອນກໍຄືບ້ານ ນັ່ງຫ້ອງກັດໝາກຕາວ. ທີ່ນີ້ຈະເປັນແບບນີ້ເນາະ ລັບບີ້ແມ່ນປິ່ນປົວບໍ່ຫາຍຂາດ ຖ້າຜູ້ ພາລະກິດພິຊິດຖິ່ນອອນ EP 3 ອັນນີ້ເປັນວິດີໂອທີສາມທີ່ພວກເຮົາຈະໄດ້ນຳພາທຸກທ່ານມາເບິ່ງສະພາບເສັ້ນທາງການໄປໂຮງໝໍນ້ອຍຖິ່ນອອນ. ກໍມື້ນີ້ເຮົາຈະລົງບ້ານນາຂວາງກ່ອນ ລົງບ້ານນາຂວາງເພື່ອໄປໃຫ້ໂຄສະນາ ໃຫ້ສຸຂະສຶກສາກ່ຽວກັບສາມພະຍາດ HIV ຊີຟີລິສ ແລະກະຕັບອັກເສບບີ. ສຽງພາກກໍຈະບໍ່ປານໃດ ເພາະວ່າສະພາບເສັ້ນທາງ. ໄປເບິ່ງກັນເລີຍ. ໃນວິດີໂອນີ້ກໍຈະເປັນວິດີໂອທີສາມທີ່ພວກເຮົາຈະໄດ້ນຳພາທຸກທ່ານເຂົ້າມາຊົມຫົນທາງເນາະ ທາງເຂົ້າໄປທີ່ໂຮງໝໍນ້ອຍຖິ່ນອອນ. ເຊິ່ງຈຸດປະສົງຫຼັກໃນການເຮັດກິດຈະກຳລົງມາຄັ້ງນີ້ແມ່ນເພື່ອມາໃຫ້ສຸຂະສຶກສາກ່ຽວກັບສາມພະຍາດ HIV ຊີຟີລິສ ແລະ ຕັບອັກເສບບີ ໃຫ້ນ້ອງໆນັກຮຽນ ມ.ປາຍທີ່ບ້ານສວາງ ແລະ ປະຊາຊົນບ້ານນາຂວາງນັ້ນເອງເຈົ້າ. ນີ້ມາຮອດແລ້ວໂຮງຮຽນ ມຊ ບ້ານສວາງ ແມ່ນບໍ່? ໂຮງຮຽນ ມຊ ບ້ານສວາງເນາະ. ມາຮອດພໍດີຕອນຊ່ວງທີ່ນັກຮຽນເພິ່ນກຳລັງເລີກໂຮງຮຽນເນາະ ເປັນຊ່ວງທີ່ເພິ່ນກັບບ້ານກິນເຂົ້າກິນນ້ຳ. ມື້ນີ້ພວກເຮົານັດທາງໂຮງຮຽນເພິ່ນປະມານບ່າຍໂມງເຄິ່ງ ໃນການລົງມາໃຫ້ສຸຂະສຶກສາແກ່ນັກຮຽນ ມ.ປາຍເນາະ ໃນເລື່ອງຂອງສາມພະຍາດ HIV ຊີຟີລິສ ແລະ ຕັບອັກເສບບີ. ຊິພາທຸກຄົນໄປເບິ່ງບັນຍາກາດໂດຍລວມຂອງໂຮງຮຽນ ມຊ ບ້ານສວາງກັນເລີຍ. ຫຼັງຈາກທີ່ພວກເຮົາສຳເລັດເສັດສິ້ນການລົງໂຄສະນາກ່ຽວກັບສາມພະຍາດ HIV ຊີຟີລິສ ແລະ ຕັບອັກເສບບີ ທີ່ໂຮງຮຽນບ້ານສວາງຮຽບຮ້ອຍແລ້ວ, ພວກເຮົາກຳລັງເດີນທາງໄປຕໍ່ເນາະ, ເພາະຍັງມີພາລະກິດອັນໜຶ່ງອັນສຳຄັນ ກໍຄືໃຫ້ສຸຂະສຶກສາແກ່ປະຊາຊົນບ້ານນາຂວາງເຊັ່ນກັນ, ເຊິ່ງພວກເຮົານັດປະຊາຊົນປະມານ 6 ໂມງແລງ. ເຊິ່ງການເດີນທາງຈາກບ້ານສວາງເຂົ້າມາຫາບ້ານນາຂວາງມີໄລຍະຫ່າງກັນປະມານ 5 ກິໂລ, ເຊິ່ງສະພາບເສັ້ນທາງກໍຖືວ່າມີຄວາມຫຍຸ້ງຍາກພໍສົມຄວນ ເພາະວ່າຕ້ອງໄດ້ຜ່ານແຫຼ່ງຂຸດຄົ້ນບໍ່ແຮ່ຂອງບໍລິສັດສຳປະທານ. ໃນທີ່ສຸດພວກເຮົາກໍມາຮອດບ້ານສຸດທ້າຍຂອງທາງທີ່ເຂົ້າມາໂຮງໝໍນ້ອຍຖິ່ນອອນ ກໍຄືບ້ານນາຂວາງ. ເປັນບ້ານສຸດທ້າຍເລີຍຂອງທາງທີ່ເຂົ້າມາທາງນີ້, ແຕ່ວ່າໄດ້ຍິນຊາວບ້ານເພິ່ນບາງຄົນເພິ່ນກໍເວົ້າວ່າ ສາມາດໄປທາງໄຊສົມບູນໄດ້, ແຕ່ພວກເຮົາກໍຍັງບໍ່ເຄີຍໄປຈັກເທື່ອ. ດຽວຊິພາທຸກທ່ານໄປຢ້ຽມຢາມສະພາບບ້ານນາຂວາງເນາະວ່າເປັນແບບໃດ. ໄປເລີຍ. ໃຊ້ຊີວິດຕິດພັນກັບທຳມະຊາດເນາະ. ອັນ ໜ້າຈະເປັນຄ້າຍໝາກກຽງເນາະ. ໝົດເທົ່ານີ້ເຫຼີ? ໂອ້ ຂອບໃຈເພິ່ນລະວ່າ. ຄັນແມ່ນບໍ່? ສົດຈົນເບີໝົດແລ້ວແຫຼະ. ນັ່ງຫ້ອງກັດໝາກຕາວ. ກັດໝາກຕາວຈີ່ ເອົາໝາກຕາວຢູ່ຫັ້ນ ເຂົາຈະພາກໄຟ ເຂົາຈະພາກໄຟ. ເພິ່ນເອົາມາວາດໄດ້ສິບຕິ. ອັນນີ້ນະມັນຊິເອົາໃຫ້ ບຸນບ້ານຢູ່ນີ້ກໍໄດ້ວ່າ. ຊ່ວງ ໃນການລົງໂຄສະນາຊຸມຊົນໃນຊ່ວງນີ້ກະຍັງເຮັດໄດ້ຍາກ. ນີ້ຈະເປັນວັດ ໜ້າຈະແມ່ນວັດບ້ານສວງ ບໍ່ແມ່ນ ບ້ານນາຂວາງ. ບໍ່ຮູ້ວ່າມີພະຢູ່ບໍ່. ໄດ້ຍິນສຽງເພິ່ນ ໜ້າຈະມີກິດຈະກຳຢູ່ໃນ ເຮົາບໍ່ເຂົ້າໄປ. ວ້າວ ນີ້ຈະເປັນພາບມຸມສູງຂອງບ້ານນາຂວາງ. ງາມອີ່ຫຼີທຸກຄົນ. ໂຄດງາມເລີຍ. ຢາກໃຫ້ແຕ່ລະຄົນມາເບິ່ງແບບດ້ວຍຕາຕົນເອງຈັກຄັ້ງໜຶ່ງ. ຢູ່ກ້ອງນີ້ອາດຈະບັນທຶກພາບໄດ້ບໍ່ຊັດເຈນສ່ຳຕາເຮົາເຫັນເນາະ. ມັນຈະເປັນທົ່ງນາ ແລ້ວກໍຈະມີແມ່ນ້ຳລຽບຕາມທົ່ງນາ ໂຄດງາມເລີຍ. ຢາກມາເຫັນໃນຊ່ວງທີ່ເຂົ້າກຳລັງຂຽວໆເນາະ ຄືຊິງາມກວ່ານີ້. ຂໍອະນຸຍາດປະຊາສຳພັນອີກເທື່ອໜຶ່ງ ສຳລັບປະຊາຊົນທາງບ້ານນາຂວາງຂອງພວກເຮົາດ້ວຍເນາະເຈົ້າເນາະ. ມື້ນີ້ທາງທີມງານໂຄງການເທື່ອລະກ້າວຂອງພວກເຮົາຈະພາເຜີຍແຜ່ຂໍ້ມູນກ່ຽວກັບສາມພະຍາດ HIV ຊີຟີລິດ ແລະ ຕັບອັກເສບບີ ຢູ່ທີ່ບ້ານເຮົາເດີເນາະ. ທີ່ນີ້ຈະເປັນແບບນີ້ເນາະ ແລ້ວກັບຄົນທີ່ຕິດເຊື້ອ ຜູ້ໃດເປັນແລ້ວຕ້ອງໄດ້ກິນຢາຕະຫຼອດຊີວິດເນາະ ແລະ ອັນນີ້ທີ່ ປົວເປັນອັກເສບຕັບບີແລ້ວ ແຕ່ວ່າເຮົາບໍ່ໄດ້ຮັບການປິ່ນປົວ ມັນກໍຊິຖືກກັດກິນ ກັດກິນ ແລ້ວກໍຍາກ ກໍຄືຖ້າແມ່ຍິງຖືພາໄປຝາກທ້ອງໄວເທົ່າໃດຫັ້ນນະ ເວລາຖ້າວ່າແມ່ມີເຊື້ອເນາະ ອັນນີ້ແມ່ນເຮົາແນະນຳໃຫ້ໄປຝາກທ້ອງຢູ່ໂຮງໝໍ ຖ້າຜູ້ໃດມີ ພະຍາດພວກນີ້ແຫຼະທີ່ວ່າມັນແຊກຊ້ອນ ຫຼັງຈາກທີ່ HIV ມັນເຂົ້າໄປໃນຮ່າງກາຍ ແລ້ວເກີດເປັນພະຍາດເອດ. ສະແດງວ່າ HIV ນີ້ມັນຄ້າຍໆກັນ ແຕ່ມັນຕ່າງກັນຢູ່ໜ້ອຍໜຶ່ງ ຄື HIV ມັນຈະເຂົ້າໄປກ່ອນເນາະ ເຂົ້າໄປກ່ອນ ໄປເຮັດໃຫ້ຮ່າງກາຍເຮົາ ໂຄງການເທື່ອລະກ້າວ ເຢ້. ປັດຈຸບັນ 6 ໂມງປາຍ ເກືອບ 7 ໂມງ ເສັດສິ້ນພາລະກິດໃນການລົງເຮັດໂຄສະນາຊຸມຊົນ ຢູ່ທີ່ບ້ານນາຂວາງ ເມືອງວັງວຽງ ແຂວງວຽງຈັນ ຖືວ່າເປັນບ້ານສຸດທ້າຍໃນການລົງເຮັດກິດຈະກຳຂອງພວກເຮົາຄັ້ງນີ້. ພວກເຮົາກໍເຮັດຜ່ານມາເກືອບ 10 ມື້ເນາະ ຢູ່ທີ່ເມືອງວຽງຄຳ ແລ້ວກໍເມືອງໂພນໂຮງ ແລ້ວກໍມາຈົບທີ່ເມືອງສຸດທ້າຍ ເມືອງວັງວຽງ. ກໍສຳລັບກິດຈະກຳນີ້ກໍຈະປະມານນີ້. ດຽວກິດຈະກຳໜ້າເຮົາຈະພາທຸກທ່ານໄປເຮັດກິດຈະກຳຕົວໃດ ຢູ່ບ້ານໃດ ຕິດຕາມພວກເຮົາໄວ້ເດີເນາະ ໂຄງການເທື່ອລະກ້າວ. ບາຍບາຍ.